ສະບາຍດີຕອນແລງທຸກຄົນ, ມື້ນີ້ມາຜັດເຂົ້າອີກແລ້ວເດີທຸກຄົນ, ຜັດເຂົ້າໃສ່ໝູສັບ, ເຂົ້າຜັດໝູສັບວ່າຊັ້ນເຖາະ. ກະຊິໃສ່ຫຼາຍຢ່າງຢູ່ເນາະ, ກະຊິມີຫົວກະລົດ ແລ້ວກະກະຫຼ່ຳມ່ວງ ແລ້ວກະແຄຣອດ ຫຼືວ່າຫົວກະລົດບ້ານເຮົາ ແລ້ວກະໄສ້ກອກຫວານເນາະ ປະສົມໃສ່ກັນໃຫ້ມັນມີສີສັນໜ້າກິນທຸກຄົນ. ເຮົາກະຊິຜັດທຸກຢ່າງໃຫ້ມັນສຸກເນາະ, ສຸກແລ້ວແລ້ວ ແລ້ວຈັ່ງເອົາໄປໃສ່ນຳຫຼັງ ເພາະວ່າຖ້າເຮົາໄປຜັດຢູ່ໃນເຂົ້າຫັ້ນ ຢ້ານມັນບໍ່ສຸກ. ເຮົາກະຊິມາຜັດໄຂ່ບາດນີ້ເນາະ ໃຫ້ມັນສຸກດີ. ເຮົາກະພັກໂຕນັ້ນໄວ້ກ່ອນ ແລ້ວມາຜັດໄຂ່ນີ້ໃຫ້ມັນສຸກ ໃຫ້ມັນຫອມ ແລ້ວຈັ່ງເອົາເຂົ້າມາໃສ່ເນາະທຸກຄົນ. ຜັດເຂົ້ານີ້ກະບໍ່ໄດ້ຍາກເນາະ, ກະເຮັດງ່າຍໆ ແຕ່ວ່າແຊບ, ລູກໆມັກ ໂດຍສະເພາະລູກສາວຫຼ້າ ມັກຫຼາຍ. ເຂົ້າຜັດ ເຂົ້າຜັດນີ້ກິນເທົ່າໃດກະບໍ່ເບື່ອ ກິນໄດ້ຕະຫຼອດ. ຫຼັງຈາກທີ່ວ່າເຮົາຜັດໄຂ່ແລ້ວ ເຮົາກະເອົາເຂົ້າລົງເນາະ. ເຂົ້ານີ້ຂ້ອຍປຸງລຽບຮ້ອຍເດີທຸກຄົນ, ຂ້ອຍບໍ່ຢາກມາປຸງຢູ່ໃນໝໍ້ເນາະ. ຂ້ອຍກະໃສ່ພິກໄທລົງໄປ, ນ້ຳມັນຫອຍ, ນ້ຳຕານ ແລ້ວກະຊອດປຸງລົດຕ່າງໆ ອີ່ຫຍັງແຫຼະ ໃສ່ຫັ້ນ ແລ້ວກະໃສ່ເຂົ້າຫັ້ນເລີຍໃຫ້ມັນພໍດີເນາະ ແລ້ວຂ້ອຍຈັ່ງມາຜັດ ມາຜັດໃສ່ໄຂ່. ເຂົ້າກະຊິຢາກແບບແຊະໆໜ້ອຍໜຶ່ງເນາະ ຢາກປຽກຫັ້ນນະ ເພາະວ່າເຂົ້ານີ້ມັນ ເວລາຫຸງແລ້ວໃສ່ນ້ຳຫຼາຍໂພດເນາະ ກະເລີຍວ່າຢາກແຊະໆໜ້ອຍໜຶ່ງ ກະບໍ່ເປັນຫຍັງເນາະ ເຮົາຜັດໄປແລ້ວມັນກະແຫ້ງເອງດອກ. ແຕ່ວ່າລົດຊາດນີ້ແຊບເດີທຸກຄົນເດີ, ສີສັນຄືຊິບໍ່ໜ້າກິນ ແຕ່ວ່າແຊບເນາະ, ເຮັດຍາມໃດບໍ່ເຫຼືອ ໝົດ ໝົດ ເຮັດໜ້ອຍກະໝົດ ເຮັດຫຼາຍກະໝົດ. ເຂົ້າຜັດຢູ່ເຮືອນນີ້ເນາະ ເປັນອາຫານທີ່ວ່າໄທເຮືອນມັກກິນໝົດທຸກຄົນເລີຍ ທັງຄອບຄົວເລີຍເນາະ. ມາກິນນຳກັນເດີທຸກຄົນເດີ ແຊບອີ່ຫຼີ ເຂົ້າຜັດ. ແຕ່ສ່ວນອາຫານແມ່ກະໜຶ້ງຜັກໜຶ້ງຫຍັງເນາະ, ໜຶ້ງຜັກ ໜຶ້ງໝາກນ້ຳ ໜຶ້ງຫົວກະລົດ ແລ້ວກະກະຫຼ່ຳມ່ວງ ໜຶ້ງບວບເນາະ ໄວ້ກິນຕອນແລງ. ແຕ່ວ່າອັນນີ້ເຮັດໃຫ້ລູກກິນເນາະ ແຊບເດີທຸກຄົນ. ເຮົາກະຊິຜັດຈົນມັນເລີ່ມເຂົ້າແຫ້ງພຸ້ນແຫຼະ ບໍ່ໃຫ້ເຂົ້າມັນຕິດກັນເນາະ. ຖ້າເຮົາຜັດບໍ່ໃຫ້ມັນຕິດກັນ ແລ້ວກະເຮົາກະຊິເອົາເຄື່ອງປຸງ ເຄື່ອງທີ່ເຮົາຜັດກ່ອນໜ້ານີ້ມາໃສ່ ໃຫ້ມັນສີສັນໜ້າກິນເນາະ. ທຸກຢ່າງເຮົາເຮັດສຸກໝົດແລ້ວທຸກຄົນ, ເຮົາເຮັດສຸກໝົດແລ້ວ ແລ້ວເຮົາຈັ່ງມາຜັດໃສ່ກັນ. ນີ້ ເຮົາກະມາຖອກເຄື່ອງທີ່ເຮົາຜັດໄວ້ນັ້ນມາໃສ່ເລີຍ. ໂຕທີ່ເຮົາຜັດນີ້ກະປຸງລົດໜ້ອຍໜຶ່ງເນາະ ແລ້ວກະມາປະສົມກັບເຂົ້າ ກະພໍດີເຂົ້າກັນອຳລຳທຸກຄົນ ແຊບ. ກິ່ນຫອມ ຫອມພິກໄທ ຫອມກະທຽມເນາະ ເພາະວ່າຂ້ອຍຜັດຂ້ອຍກະໃສ່ກະທຽມນຳເດ້ ເຂົ້າກັນດີ. ຫຼັງຈາກທີ່ວ່າເຮົາຜັດໄປເຂົ້າກັນແລ້ວ ເຮົາຜັດຈົນແຫ້ງ ເຫັນບໍ່ ມັນກະເລີ່ມບໍ່ຕິດກັນແລ້ວເດ້ທຸກຄົນ. ເຂົ້າມັນກະບໍ່ໄດ້ຕິດກັນແລ້ວ ກະເລີ່ມໜ້າກິນຂຶ້ນມາເນາະ. ແຕ່ວ່າລົດຊາດນີ້ບໍ່ໃຫ້ວ່າເລີຍທຸກຄົນ ແຊບ ແຊບໃດ໋. ກິນກັບນ້ຳຊຸບ ຫຼືວ່າກິນກັບນ້ຳແກງຈືດຊີ້ ໂອ້ຍ ເຂົ້າກັນດີ. ແຊບທຸກເທື່ອ ເຮັດທຸກເທື່ອກະໝົດທຸກເທື່ອ. ເຂົ້າຜັດນະ ສຳລັບເຮືອນເຮົາເນາະ ເປັນເຮືອນທີ່ວ່າມັກກິນເຂົ້າຜັດ ເຂົ້າຜັດຫຼາຍ. ບາງເທື່ອເຮົາກະຜັດໃສ່ກຸ້ງໃສ່ໝຶກຊີ້ນະ ແຕ່ວ່າມື້ນີ້ຂ້ອຍຜັດໃສ່ໝູສັບເນາະ ໃສ່ໝູສັບ ໃສ່ໄສ້ກອກຫວານ ໃສ່ໄຂ່ກະພໍແລ້ວເນາະ ກະແຊບແລ້ວສ່ຳນີ້ກະ. ອັນນີ້ກະເລີ່ມແຫ້ງ ເລີ່ມບໍ່ຕິດກັນແລ້ວທຸກຄົນ ກະເລີ່ມໜ້າກິນແລ້ວເດ້. ມາເດີ ຊິຕັກໃຫ້ຈັກຈານນີ້ ມາກິນນຳກັນເນາະ ແຊບ. ເຂົ້າຜັດ. ເຂົ້າຜັດບ້ານວິລະມົນ.